ຂອບໃຈທີ່ເຂົ້າມາຊົມຊ່ອງເລື່ອງເລົ່າດີໆ. ສິ່ງດີໆມີໄວ້ແບ່ງປັນ. ວັນນີ້ຊ່ອງເລື່ອງເລົ່າດີໆ ຈະນຳເອົາຄະຕິເຕືອນໃຈມາຝາກ. ຂໍເຊີນຮັບຟັງໄດ້ ນະໂອກາດນີ້. ຄົນເຮົາມັກຟັງຄວາມຈິງ, ແຕ່ບໍ່ແມ່ນທຸກຄົນທີ່ຈະຍອມຮັບຄວາມຈິງ. 100 ຄົນຮັກບໍ່ເທົ່າໜຶ່ງຄົນທຳດີ, 100 ຄຳຫວານທີ່ມີບໍ່ເທົ່າໜຶ່ງຄຳທີ່ຈິງໃຈ. ອະດີດເປັນເລື່ອງສຳຄັນ, ແຕ່ບໍ່ສຳຄັນເທົ່າປັດຈຸບັນ, ເຊິ່ງເປັນຫົນທາງທີ່ເບິ່ງເຫັນອະນາຄົດ. ຈົ່ງຍ້ອນເບິ່ງສິ່ງທີ່ເກີດຂຶ້ນໃນອະດີດ, ຮຽນຮູ້ສິ່ງທີ່ມີຄ່າຈາກມັນ, ແລ້ວເຮັດໃນສິ່ງທີ່ແຕກຕ່າງໃນປັດຈຸບັນ. ອຸປະສັກລ້ວນເປັນຢາຂົມທີ່ບໍ່ມີໃຜຢາກຈະກິນ, ແຕ່ຂຶ້ນຊື່ວ່າຢາຂົມ ສ່ວນຫຼາຍມັກຈະເປັນຢາດີສະເໝີ. ຍິ່ງບົດຮຽນຍາກຂຶ້ນເທົ່າໃດ, ຖ້າເຮົາຜ່ານມັນໄປໄດ້, ເຮົາຈະເກັ່ງຂຶ້ນເທົ່ານັ້ນ. ບໍ່ມີໃຜອ່ອນແອຕະຫຼອດໄປ ແລະ ບໍ່ມີໃຜຈະເຂັ້ມແຂງຕະຫຼອດການ. ຮຽນຮູ້ທີ່ຈະຍອມແພ້ຢ່າງຜູ້ຊະນະ, ແລ້ວຈະຮູ້ຈັກກັບຄຳວ່າໄຊຊະນະທີ່ແທ້ຈິງທີ່ຢູ່ພາຍໃນ. ເຮົາຈະຮູ້ລົດຊາດຂອງຄວາມສຸກ ກໍຕໍ່ເມື່ອເຮົາຜ່ານຄວາມທຸກມາກ່ອນ. ຈຸດເລີ່ມຕົ້ນຂອງຄວາມສຳພັນຄືຄວາມເຊື່ອໃຈ. ຢ່າຄິດເສຍດາຍເວລາຫາກຍັງບໍ່ເຄີຍໃຊ້ມັນຢ່າງຄຸ້ມຄ່າ. ຈະຮູ້ວ່າໂລກນີ້ກວ້າງໃຫຍ່ ກໍຕໍ່ເມື່ອເຮົາໄດ້ອອກເດີນທາງ. ຈະຮູ້ວ່າຟ້າຫຼັງຝົນງົດງາມພຽງໃດ ກໍຕໍ່ເມື່ອເຮົາຜ່ານພົ້ນມັນມາໄດ້. ຈະຮູ້ວ່າໃນໜັງສືໜຶ່ງເຫຼັ້ມມີຫຍັງ ກໍຕໍ່ເມື່ອເຮົາໄດ້ລອງເປີດອ່ານມັນ. ຈະຮູ້ຄວາມໃນໃຈຂອງກັນແລະກັນ ກໍຕໍ່ເມື່ອເຮົາໄດ້ເວົ້າມັນອອກໄປ. ຈະຮູ້ວ່າທຸກຄຳເວົ້າໝົດຄວາມໝາຍ ກໍຕໍ່ເມື່ອຄົນຄົນນັ້ນບໍ່ຢູ່ໃຫ້ບອກ. ຄວາມສະຫຼາດອາດເຮັດໃຫ້ເຮົາຄິດສ້າງສັນສິ່ງໃໝ່ໄດ້ດີກວ່າຄົນອື່ນ ແລະ ຄວາມອົດທົນຈະເຮັດໃຫ້ເຮົາກ້າວເຖິງເປົ້າໝາຍ. ເບິ່ງບັນຫາໃຫ້ຄືເມັດຊາຍ, ເຖິງຈະແຍກບໍ່ອອກ, ແຕ່ເມັດຊາຍກໍນ້ອຍໆເທົ່າກັນ. ສິ່ງດີໆມີໄວ້ແບ່ງປັນ ຈາກຊ່ອງເລື່ອງເລົ່າດີໆ. ຖ້າເຫັນວ່າຊ່ອງນີ້ມີສາລະ, ມີປະໂຫຍດ, ກໍກົດໄລ, ກົດແຊ, ກົດຕິດຕາມ ເພື່ອເປັນກຳລັງໃຈໃຫ້.